ເຮົາຈະພາມາເບິ່ງໂຄງການພັດທະນາອີກໂຄງການໜຶ່ງ. ອັນນີ້ແມ່ນເປັນໂຄງການພັດທະນາເສັ້ນທາງໄປທີ່ແຂວງໄຊສົມບູນ. ສຳລັບຄລິບວິດີໂອນີ້ ເຮົາມາຕິດຕາມຊົມນຳກັນເນາະວ່າ ປັດຈຸບັນນີ້ການຂະຫຍາຍເສັ້ນທາງເພື່ອທີ່ຈະປູເບຕົງຈາກກິໂລແມັດທີ 8 ຕາມເສັ້ນທາງນີ້ໄປທີ່ແຂວງໄຊສົມບູນ ເລີ່ມເຮັດກັນຮອດຂັ້ນໃດແລ້ວເນາະ. ກ່ອນໜ້ານີ້ເຮົາກະໄດ້ຖ່າຍໃຫ້ເບິ່ງຢູ່ ແຕ່ວ່າຜ່ານມາຮອດເດືອນ 3 ເນາະ ເດືອນມີນາປີ 2026 ພາມາເບິ່ງນຳກັນວ່າ ປັດຈຸບັນນີ້ທາງໄປທີ່ເມືອງລອງຊານ ໄປໄດ້ມາໄດ້ສະດວກບໍ່ ແລ້ວກະເບິ່ງເສັ້ນທາງທີ່ເຂົາເຈົ້າຂະຫຍາຍ ເພື່ອທີ່ຈະກຽມປູເບຕົງຫັ້ນ ຂະຫຍາຍຮອດກິໂລແມັດທີເທົ່າໃດແລ້ວ. ຈຸດເລີ່ມຕົ້ນທີ່ເຮົາຖ່າຍຄລິບໃຫ້ເບິ່ງນີ້ ກໍຄືບໍລິເວນບ້ານປາໄຫຼ ກໍເປັນຈຸດສາມແຍກຈາກທາງເລກທີ 13 ໃຕ້ ເຂດບ້ານທ່າບົກປາໄຫຼເນາະ ທີ່ຫຼາຍຄົນຮູ້ຈັກ. ເຮົາຈະຂີ່ເຂົ້າໄປເລື້ອຍໆ ຕາມເສັ້ນທາງໄປທີ່ແຂວງໄຊສົມບູນ. ອັນນີ້ຖືວ່າເປັນເສັ້ນທາງຫຼັກທີ່ຈະໄປໄຊສົມບູນເດີທ່ານຜູ້ຊົມ. ຜູ້ໃດທີ່ຈະໃຊ້ລົດຂະໜາດໃຫຍ່ເນາະ ລົດເກັງ ລົດກະບະ ຫຼືວ່າລົດບັນທຸກ ລົດ 22 ລໍ້ ເສັ້ນນີ້ເນາະ ມັນຈະມີບໍ່ແຮ່ ມີບໍ່ເງິນ ບໍ່ຄຳ ບໍ່ເຫຼັກເນາະ. ສະນັ້ນ ຕາມເສັ້ນທາງເຮົາຈະເຫັນລົດບັນທຸກນີ້ທ່ຽວຫຼາຍຂະໜາດເລີຍ ແລ້ວກະຕາມເສັ້ນທາງທີ່ເຮົາໄປນີ້ ກະຄືຈະເຫັນບໍລິສັດທີ່ຮັບເໝົາຂົນແກ່ແຮ່ຫັ້ນ ຕາມແຄມທາງບໍລິເວນບ້ານປາໄຫຼນີ້ຫຼາຍຂະໜາດ. ຕາມຂໍ້ມູນຂ່າວສານທີ່ເຮົາໄດ້ຮັບ ກໍຄືການກໍ່ສ້າງທາງເສັ້ນນີ້ ກໍຄືທາງ ADB 9 ເນາະ ທີ່ເຂົາເຈົ້າເອີ້ນກັນ ເພິ່ນຈະສ້າງຕັ້ງແຕ່ສາມແຍກບໍລິເວນບ້ານປາໄຫຼເນາະ ຈາກທາງເລກທີ 13 ໃຕ້ ທີ່ວ່າຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊພຸ້ນແຫຼະ ຂຶ້ນໄປຈົນຮອດສາມແຍກທາງເລກ 5A ກໍຄືບໍລິເວນຂົວນ້ຳຍອນເນາະ ບ້ານນ້ຳຍອນ ເມືອງອະນຸວົງ ແຂວງໄຊສົມບູນເນາະ ເຊິ່ງວ່າລວມໄລຍະທາງນີ້ກະ 115.8 ກິໂລແມັດເນາະ. ຖືວ່າທາງເສັ້ນນີ້ແມ່ນເພິ່ນຈະປູດ້ວຍເບຕົງຕາມແຜນການຂອງເພິ່ນນີ້. ມູນຄ່າການກໍ່ສ້າງນີ້ກໍຄື 225 ລ້ານກວ່າໂດລາສະຫະລັດເນາະ. ຮູບແບບການລົງທຶນກໍຊິແມ່ນເປັນແບບ BOT ຫຼືວ່າ Build Operate Transfer ກໍຄືກໍ່ສ້າງ ດຳເນີນງານ ແລ້ວກໍມອບໂອນ. ຫຼາຍຄົນອາດຈະສົງໄສວ່າ ເປັນຫຍັງແຕ່ກີ້ເພິ່ນຄືບໍ່ເຮັດທາງເສັ້ນນີ້ເນາະ? ຄວາມຈິງແລ້ວກໍຄື ຫຼັງຈາກການກໍ່ສ້າງສຳເລັດ ແມ່ນເພິ່ນຈະເກັບເງິນຜ່ານທາງເດີ. ສະເພາະລົດທີ່ມີນ້ຳໜັກລວມ 9.5 ໂຕນຂຶ້ນໄປ ກໍສະແດງວ່າລົດທຳມະດາ ລົດເກັງ ລົດກະບະນີ້ອາດຈະບໍ່ໄດ້ເສຍເນາະທ່ານຜູ້ຊົມ, ອາດຈະເປັນລົດບັນທຸກເນາະ. ຈຸດປະສົງຂອງເພິ່ນທີ່ຈະເກັບເງິນນີ້ ນ້ຳໜັກລວມ 9.5 ໂຕນຂຶ້ນໄປ ຜູ້ທີ່ຈະເກັບກໍຄືບໍລິສັດທີ່ໄດ້ຮັບເໝົາກໍ່ສ້າງນັ້ນແຫຼະ ກໍຄືບໍລິສັດວຽງຈັນພັດທະນາກໍ່ສ້າງ ແລະ ຂົນສົ່ງຈຳກັດຜູ້ດຽວ. ເຊິ່ງວ່າໃນຊ່ວງໄລຍະຜ່ານມາ ເພິ່ນກໍມີການເຊັນບົດບັນທຶກຄວາມເຂົ້າໃຈ MOU ກັບລັດຖະບານຂອງ ສປປ ລາວເນາະ ຕາງໜ້າໂດຍກະຊວງແຜນການ ແລະ ການລົງທຶນ. ໂອ້ ເພິ່ນກະເຊັນຕັ້ງແຕ່ດົນແລ້ວນີ້ ຕາມເຫັນຂ່າວນີ້ເນາະ ກໍຄືຕັ້ງແຕ່ວັນທີ 7 ກໍລະກົດ 2021 ພຸ້ນເດ້. ລັດຖະບານຮັບຮອງເອົາແລວທາງໃນວັນທີ 6 ກໍລະກົດ 2022 ໄດ້ຮັບການຢັ້ງຢືນຜົນກະທົບທາງດ້ານສິ່ງແວດລ້ອມຈາກພະແນກ ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງໄຊສົມບູນ ວັນທີ 1 ມີນາ 2023. ໂອ້ ແຕ່ລະຢ່າງທີ່ເພິ່ນເຮັດຜ່ານມານີ້ ຄື 1 ປີ 1 ປີເລີຍລະ ໃຊ້ເວລາດົນນານພໍສົມຄວນເນາະ. ເສັ້ນທາງເສັ້ນນີ້ເນາະ ຈຸດທີ່ວ່າເປັນດິນແດງນີ້ມີພຽງແຕ່ 30 ກິໂລແມັດ ກໍຄືຈາກກິໂລແມັດທີ 8 ເນາະ ຢູ່ແຖວບ້ານປາໄຫຼຫັ້ນ ບ້ານນ້ຳເລິກເນາະ ກາຍບ້ານປາໄຫຼເຂົ້າມາ ມາຈົນໃກ້ຊິຮອດເມືອງລອງຊານເນາະ. ຈາກລອງຊານຂຶ້ນໄປຮອດທາງເທິງນີ້ ຮອດແຖວອັນນ່າ ບ້ານນ້ຳຍອນຫັ້ນນະ ກໍຄືມັນຈະເປັນທາງຍ່າງເນາະ. ສະແດງວ່າທາງຢູ່ທາງດ້ານເທິງຫັ້ນດີກວ່າດ້ານລຸ່ມ ວ່າຊັ້ນຊະ ແລະ ເພິ່ນຈະເຮັດທາງຢູ່ແຖວດ້ານລຸ່ມທີ່ວ່າເປັນທາງດິນແດງນີ້ເຮັດກ່ອນເນາະ. ເຊິ່ງວ່າຕົກມາໃນປັດຈຸບັນນີ້ກໍຄືບໍລິສັດຜູ້ຮັບເໝົາກຳລັງຂະຫຍາຍແລວທາງເນາະ ຕາມທີ່ເຮົາເຫັນນີ້ກໍຄືຂະຫຍາຍຄວາມກວ້າງ ແລ້ວກະສ້າງແລວທາງໃໝ່. ປັດຈຸບັນນີ້ແມ່ນເຮັດມາຮອດກິໂລແມັດທີ 17. ເຮັດຄືແຕ່ກີ້ ອັນນີ້ຫົວເປເມືອບ້ານລະແມ່ ຂີ່ລົດໂດຍສານເຂົ້າມາ ຫົວລົດຊາລົງ ແມ່ເຖົ້າໄປຮັບເອົາ ຫົວບໍ່ເປັນຕາເອົາເລີຍ. ລົດສອງແຖວ ທຸກອີ່ຫຼີເດ້ ອັນນີ້ແຕ່ກີ້ນະ. ມັນຄືຫຼາຍແທ້ ໄປໃສເນາະ? ໂອ້ ພຸ້ນ ໂອ້ ໂອ້ ມັນຈັກຮ້ອຍຄັນອັນນີ້ນະ ມັນຈັກສິບລະນີ້. ຖ່າຍແລ້ວບໍ່ລະ? ຖ່າຍແລ້ວ. ອ້າວ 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 ຢ່າຟ້າວອອກມາແມ່ ຊິດໄດ້ຄົນເລີຍ. ເຫັນໄໝ? ສູນໃຫຍ່ເຂົາຢູ່ນີ້ນີ້. ໂອ້ ລົດແກ່ແຮ່ເຫຼັກຫຼາຍຂະໜາດນີ້ ເປັນ 200-300 ຄັນ ເຕັມເດີ່ນເລີຍ ເຕັມ. ແມ່ນອັນພວກທີ່ຢູ່ກາງທາງແມ່ນເຂົາເຈົ້າເອົາລົດມາສູ້ໄປຕໍ່ຕິ. ມີພວກໜຶ່ງຢູ່ ເອົາແຕ່ບ້ານມາເທົ່ານີ້. ຕໍ່ຄິວເດ້ ຕໍ່ຄິວຖ້າເອົາແຮ່ໄປ. ບໍ່ມີຢູ່ບ້ານ ເອົາມາຖອກໄວ້ພີ້ເດ້ ນີ້ ໝົດກໍໝົດແຮ່ ໝົດ ພວກເຮັດທາງທີ່ນີ້ ແຄມພວກເຮັດທາງທີ່ນີ້. ແມ່ນ. ເຮົາເດີນທາງມາໄລຍະໜຶ່ງກະມາຮອດບໍລິເວນທາງປູຢາງ ກຳລັງລົງພູຍຸມລົງໄປ. ຖ້າວ່າລົງໄປດ້ານລຸ່ມກໍຄືເປັນເມືອງລ່ອງຊານແລ້ວເດີບັດນີ້. ຖືວ່າຈາກຈຸດນີ້ໄປຈົນຮອດໄຊສົມບູນກະເປັນທາງປູຢາງ ອາດຈະມີເປ່ເພແດ່ເປັນບາງບ່ອນເນາະ ມີຂຸມມີຫຍັງເປັນບາງບ່ອນ.